ກາບສະບາຍດີພໍ່ແມ່ ສະບາຍດີໝູ່ເພື່ອນ ສະບາຍດີໝູ່ເພື່ອນທຸກຄົນເນາະ. ມື້ນີ້ຂ້ອຍຈະມາສອນກ່ຽວກັບການເຮັດບີດເນາະ ຢູ່ໃນແອັບ FL Studio Mobile ເນາະ ແອັບນີ້ເນາະ. ເຊິ່ງມີໝູ່ຄູ່ຫຼາຍຄົນຂໍມາຫຼາຍເນາະວ່າ ເຮີ້ຍ ອາເກີຍສອນເຮັດບີດແດ່ວ່າຊີ້ ສອນເດີນພິນແດ່. ມື້ນີ້ມີເວລາກໍເລີຍມາແນະນຳໝູ່ເພື່ອນເນາະ. ແຕ່ວ່າຜູ້ໃດເບິ່ງແລ້ວກະ ຄັນມັກກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ອາເກີຍແດ່ເດີ. ກ່ອນອື່ນເນາະ ເຮົາກົດເຂົ້າແອັບເລີຍ ກົດເຂົ້າເລີຍເນາະ. ພໍກົດເຂົ້າແອັບ ໜ້າຕາມັນກະເປັນປະມານນີ້ເນາະ. ໃຫ້ທຸກຄົນກົດຮູບຄືຄັນໂຮມນີ້ເນາະ ແລ້ວກະໃຫ້ທຸກຄົນກົດເຂົ້າໄປເລີຍ ແລ້ວກະສ້າງໜ້າໃໝ່ເນາະ. ໃຫ້ກົດໄປທີ່ New ນີ້ເລີຍ ກົດເຂົ້າໄປ ແລ້ວຕໍ່ມາໃຫ້ກົດອັນນີ້ເນາະ ອ່ານວ່າຫຍັງບໍ່ຮູ້ ບໍ່ຮູ້ພາສາອັງກິດ ກົດເລີຍເນາະ ເພື່ອຈະສ້າງໂຟນເດີໃໝ່ເນາະ. ກົດຕົວນີ້ເລີຍ ກົດໂອເຄເລີຍເດີ. ກົດມາແລ້ວເນາະ ຂັ້ນຕອນຕໍ່ມາເນາະ ໃຫ້ທຸກຄົນເລືອກ BPM ມັນເນາະ BPM ກົດເຂົ້າໄປ. ໂດຍປົກກະຕິແລ້ວ ຂ້ອຍຈະມັກເອົາປະມານ 101 ເນາະ. ໂອເຄ ພໍເຮົາສ້າງ BPM ແລ້ວເນາະ ໃຫ້ເຮົາກົດເຄື່ອງໝາຍບວກເນາະ ເພື່ອທີ່ຈະສ້າງບີດເນາະ. ໃຫ້ທຸກຄົນກົດເຂົ້າໄປເລີຍ. ຕໍ່ມາໃຫ້ທຸກຄົນກົດຄຳວ່າ Direct Wave ເນາະ ຕົວນີ້ເນາະ ກົດເຂົ້າໄປ ແລ້ວກະເລືອກສຽງ ເອົາເປັນສຽງຄີບອດເອົາເນາະ ສຽງຄີບອດ. ຕໍ່ມາໃຫ້ທຸກຄົນກົດເຂົ້າໄປເລີຍເນາະ ແລ້ວກະກົດເລືອກສຽງທີ່ທຸກຄົນຕ້ອງການເລີຍ. ຂ້ອຍຈະເອົາສຽງນີ້ເນາະ Cross Gland ແລ້ວໃຫ້ທຸກຄົນສ້າງຄອດເນາະ. ມື້ນີ້ເຮົາຈະມາເອົາຄອດງ່າຍໆກ່ອນເນາະ ຄອດ C ແລ້ວກໍກົດຟັງເນາະ ກົດຟັງ. ສຽງສູງເກີນໄປ ໃຫ້ທຸກຄົນລາກລົງມາເນາະ. ໃຫ້ທຸກຄົນກົດລາກເນາະ ກົດລາກ ແລ້ວກະກົດຄຳວ່າ Copy Copy ນີ້ເລີຍ ກົດເຂົ້າໄປ ແລ້ວໃຫ້ທຸກຄົນກົດຄ້າງເນາະ ແລ້ວກະວາງອີກ ຄອດ C ແລ້ວກະຄອດ G ແລ້ວກະກົດວາງ ກົດຄ້າງຄືເກົ່າເນາະ ຄອດ G ແລ້ວກະຄອດ A. ແລ້ວກະຄອດ F sharp ຄອດ F ເສັດແລ້ວໃຫ້ທຸກຄົນກົດໄມ້ຄູນນີ້ເນາະ ກາກະບາດນີ້ເນາະ ກົດອອກ ແລ້ວກະໃຫ້ທຸກຄົນກົດຟັງເນາະ. ໂອເຄ ການສ້າງຄອດກະປະມານນີ້ເນາະ ການສ້າງຄອດ ຄອດເພງເນາະ. ຕໍ່ໄປເປັນການສ້າງ ເມໂລດີ ໃຫ້ທຸກຄົນກົດເຂົ້າມາໃນບ່ອນນີ້ຄືເກົ່າເນາະ. ກົດເຂົ້າໄປແລ້ວກໍດີເລັກວຽບຄືເກົ່າ ໃຫ້ທຸກຄົນກົດເລືອກເອົາ. ດຽວຈະເອົາເປັນສຽງກີຕາເນາະ ກີຕາ ກົດເຂົ້າໄປ ເລືອກສຽງເນາະ ເອົາສຽງຕົວນີ້.ການຂຽນເມໂລດີນີ້ຈະຂຽນຕາມຄີເລີຍເນາະ ຄີ C ເນາະ. ຄັນກາຍແບບກາຍຫ້ອງຄີ C ກັບນີ້ ສຽງມັນຈະບໍ່ເຂົ້າກັນເນາະ. ເພາະສະນັ້ນໃຫ້ທຸກຄົນຂຽນຕາມນີ້ເລີຍເນາະ ຫຼືວ່າທຸກຄົນຄິດເມໂລດີແບບອອກແບບໃດກໍຂຽນໄປຕາມທີ່ທຸກຄົນຕ້ອງການເລີຍ ແຕ່ວ່າບໍ່ຕ້ອງໃຫ້ມັນຢູ່ນອກ ອັນນ່າ ຄີ C ເນາະ. ແລ້ວກະແລ້ວສ່ຳນີ້ແລ້ວເນາະ ການຂຽນເມໂລດີ. ຕໍ່ໄປເຮົາຈະມາເພີ່ມລູກຫຼິ້ນເນາະ ໃຫ້ທຸກຄົນກົດໄມ້ບວກຄືເກົ່າເນາະ. ກົດໄມ້ບວກແລ້ວກະ ປົກກະຕິແລ້ວຂ້ອຍຈະເອົາ GMS ນີ້ເນາະ ເປັນສຽງລູກຫຼິ້ນມັນເນາະ. ໃຫ້ທຸກຄົນເລືອກຕາມທີ່ທຸກຄົນຕ້ອງການເລີຍເນາະ. ໂດຍປົກກະຕິແລ້ວຂ້ອຍຈະມັກເອົາຄີເປັນເມໂລດີ. ເຮົາຈະມາຂຽນເລີຍເນາະ. ທຸກຄົນຟັງໄປນຳ ຂຽນໄປນຳເນາະ. ສ່ຳນີ້ເນາະ ຖ້າທຸກຄົນຢາກແບບວ່າຄິດເມໂລດີອອກ ກະເອົາຫຼາຍກວ່ານີ້ກະໄດ້ ແບບອັນນີ້ຂ້ອຍຈະມາແນະນຳຊື່ໆເນາະ. ຕໍ່ໄປເປັນການຈັດລຽງເນາະ ໃຫ້ທຸກຄົນກົດລາກເລີຍເນາະ ລາກມາ. ຕໍ່ໄປຈະເປັນສຽງເບສເນາະ ສຽງເບສ ເບສ ໃຫ້ທຸກຄົນກົດເຂົ້າຮອຍບົວເນາະ ກົດ Delete Wave ຄືເກົ່າ ສຽງກີຕາ. ໃຫ້ທຸກຄົນກົດອອກເນາະ ໃຫ້ທຸກຄົນກົດສີທຳອິດນີ້ເນາະ ກົດຄັດລອກ ກົດ Copy ນີ້ເລີຍ ແລ້ວກະກົດຄ້າງເນາະ ກົດວາງ. ລົບນີ້ອອກເນາະ. ຕໍ່ໄປເປັນສຽງຫຍັງເຂົາວ່າ ສຽງສະແນເນາະ ສຽງແຄລັບ ກົດໜ່ວຍບວກ ແລ້ວກະກົດ Audio Clip. ໂທນສະໂລເນາະ. ຕໍ່ໄປຈະເປັນການເພີ່ມສຽງເອັບເຟັກເນາະ ສຽງເອັບເຟັກ. ກົດໜ່ວຍບວກນີ້ ກົດເຂົ້າໄປ ແລ້ວກະ Delete Wave ເກົ່າ. ພໍມາຮອດຂັ້ນຕອນນີ້ນະ ໃຫ້ທຸກຄົນກົດສ້າງຄລິບເນາະ ຄລິບ. ກົດບວກ. ຂ້ອຍຈະລົບສຽງຕົວນີ້ອອກເນາະ ມັນບໍ່ເຂົ້າກັບບີດເນາະ ແລ້ວເຮົາຈະຄ່ອຍມາໃສ່ສຽງເອຟເຟັກທີຫຼັງເນາະ. ຂ້ອຍຈະລົບກ່ອນເນາະ. ມາຮອດຂັ້ນຕອນນີ້ເນາະທຸກຄົນ ໃຫ້ທຸກຄົນກົດກັອບປີ້ເລີຍເນາະ ສ້າງສຽງກອງເນາະ ກົດກັອບປີ້ເລີຍ ກັອບປີ້ແລ້ວກໍມາວາງເນາະ. ຕໍ່ໄປເປັນການສ້າງສຽງໄຮແຮັດເນາະ ໃຫ້ທຸກຄົນກົດໜ່ວຍບວກນີ້ເລີຍ ກົດເຂົ້າ ດີເລັກເວບເນາະ. ສຽງໄຮແຮັດນີ້ເນາະ. ກົດ ໂອ້ຍ ກົດໄປ. ແລ້ວກະ ລາກມາເນາະ ຕໍ່ໄປຟັງເລີຍ. ຕໍ່ໄປເຮົາຈະກັອບປີ້ເນາະ ກັອບປີ້ ກັອບປີ້ ກັອບປີ້ໝົດນີ້ເລີຍເນາະ. ອັນນີ້ສຽງກອງເລີຍເນາະ ກົດລາກເລີຍ ກົດກັອບປີ້ ແລ້ວເຮົາວາງເປັນລຳດັບເນາະ. ແລ້ວກະລາກສຽງໂຕນີ້ມາເນາະ ລາກມາເລີຍ. ຕໍ່ໄປເຮົາມາຟັງເນາະ. ດຽວ ຍັງແຕ່ສຽງເບສເນາະ ເຮົາມາຄັດເອົາສຽງເບສເນາະ ເບສເນາະ ຄັດເອົາເນາະ. ແລ້ວກະກົດເບສເນາະ ກັອບປີ້ເບສ ກົດກັອບປີ້ນີ້ເລີຍ ແລ້ວກະກົດຄ້າງ ແລ້ວກະວາງເນາະ. ເຮົາຈະເຮັດກ່ຽວກັບບີດເນາະ. ການວາງເບສເນາະ. ຕໍ່ໄປທຸກຄົນກົດເຮັດຄືເກົ່າເນາະ ກັອບປີ້ເນາະ ກັອບປີ້ ແລ້ວກະລົບແທັກນີ້ອອກເນາະ ລົບແທັກຈຸດນີ້ອອກເນາະ ກົດລົບນີ້ເນາະ ວາງແທັກທີ່ເຮົາກັອບປີ້ເມື່ອກີ້ເນາະ ວາງ ແລ້ວກະກົດລົບ ແລ້ວກະກົດຄ້າງ ແລ້ວກະວາງ ລົບ ກົດຄ້າງ ແລ້ວກະວາງເນາະ. ຟັງເບິ່ງເດີ. ການສ້າງບີດກະປະມານນີ້ເນາະທຸກຄົນ. ການສ້າງບີດກະຊິມີແຕ່ສ່ຳນີ້. ດຽວເຮົາມາເພີ່ມສຽງເອຟເຟັກເນາະ ລືມ ໃຫ້ທຸກຄົນກົດເຂົ້ານີ້ເນາະ ກົດເຂົ້າແລ້ວ ກົດດຣຳສະຫຍັງບໍ່ຮູ້ ກົດເຂົ້າເລີຍ ແລ້ວກະກົດອີ່ຫຍັງກະໄດ້ເນາະ. ຂ້ອຍຈະເອົາໂຕນີ້ເນາະ. ດຽວ ອອກກ່ອນເນາະ ອອກ ກົດເຂົ້ານີ້ເນາະ. ຂໍໂທດເດີ ຂໍໂທດຫຼາຍໆເດີ. ກົດລົບກ່ອນ ແລ້ວມາສ້າງກ່ອນເນາະ ແລ້ວກົດເຂົ້າໄປຄືເກົ່າເນາະ ແຕ່ວ່າໂຕນີ້ເອົາຂໍ້ນີ້ເນາະ ແລ້ວກະເອົາສຽງໂຕນີ້ ກົດຄ້າງເນາະ ແລ້ວກະວາງມື ແລ້ວກະກົດໂຫຼດແຊມເປິນ ໃຫ້ທຸກຄົນເລືອກເນາະ ເລືອກສຽງທີ່ທຸກຄົນຕ້ອງການເນາະ. ສຽງນີ້ເນາະ. ກົດເຂົ້າໄປເລີຍ ແລ້ວກະກົດອອກ ແລ້ວກະ ໄດ້ແລ້ວເນາະທຸກຄົນ ແບບນີ້. ການເຮັດຄລິບສອນເຮັດບີດກະ ຕົ້ນໆກະມີແຕ່ສ່ຳນີ້. ນີ້ຂ້ອຍຈະມາສອນຄ່າວໆເອົາເນາະ, ຄລິບໜ້າຂ້ອຍຈະມາສອນແບບລະອຽດໆເນາະ. ຄັນຄລິບນີ້ຂ້ອຍເວົ້າຜິດບ່ອນໃດກະຂໍໂທດຂໍອະໄພນຳເນາະ, ເພາະວ່າບໍ່ເຄີຍສອນເຮັດຄລິບ, ເປັນຄົນບໍ່ເຄີຍເວົ້າເກັ່ງເນາະ, ບໍ່ຊ່າງເວົ້າເນາະ. ຄັນວ່າເວົ້າຜິດເວົ້າພາດບ່ອນໃດກະຂໍໂທດຂໍອະໄພນຳເດີ, ເພາະວ່າກະຄືວ່າຫັ້ນແຫຼະ ບໍ່ເຄີຍສອນເຮັດຄລິບຈັກເທື່ອ, ມີແຕ່ໝູ່ຂໍມາເນາະ ກະເລີຍເຮັດໃຫ້. ຕໍ່ໄປໃຫ້ທຸກຄົນຈັດລຽງເລີຍເນາະ, ໃຫ້ທຸກຄົນຈັດລຽງເລີຍ. ແຕ່ວ່າອັນນີ້ມັນກະຈະເປັນປະມານຄືເກົ່າເລີຍເນາະ, ຈັດລຽງກະເປັນຕາມນີ້ເລີຍ, ລາກໄປລາກມານີ້ແຫຼະ, ລາກໄປແບບນີ້ ກັອບປີ້ໄປແບບນີ້ເນາະ. ໃຫ້ທຸກຄົນເຮັດຕາມທີ່ຂ້ອຍສອນນີ້ເລີຍເນາະ. ຖ້າວ່າບໍ່ເຂົ້າໃຈບ່ອນໃດ ມື້ໜ້າຈະມາສອນອີກເນາະ. ເອົາເປັນວ່າຄລິບນີ້ກະມີແຕ່ສ່ຳນີ້ແຫຼະເນາະ. ຖ້າຜູ້ໃດມັກແລ້ວກະຢ່າລືມກົດໄລກົດແຊ ກົດຕິດຕາມໃຫ້ຂ້ອຍແດ່ເດີ ເພື່ອວ່າຈະເປັນກຳລັງໃຈໃຫ້ຂ້ອຍໃນການສອນເຮັດຄລິບຕໍ່ໆໄປເນາະ.